ສະບາຍດີທຸກໆຄົນ, ພົບກັບອາຈານ ວິລະພົງ ໝັ້ນຄົງ. ໃນບົດນີ້ເຮົາຈະມາເຈາະເລິກໄປທີ່ການຈັດຮູບແບບຕົວອັກສອນ ຫຼື ຟອນ ເພື່ອໃຫ້ເອກະສານຂອງເຮົາເບິ່ງເປັນລະບຽບ ແລະ ໜ້າອ່ານຍິ່ງຂຶ້ນກວ່າເກົ່າ. ເຮົາມາເລີ່ມໃນການຈັດຮູບແບບຕົວອັກສອນກັນເລີຍ. ຖ້າເຮົາຕ້ອງການປ່ຽນແບບ ແລະ ຂະໜາດຕົວໜັງສື, ເຮົາສາມາດເຮັດໄດ້ໂດຍການເລືອກເອົາຕົວໜັງສືທັງໝົດກ່ອນ ໂດຍການກົດ Ctrl A ຢູ່ໃນຄີບອດ ແບບນີ້, ແລ້ວມາທີ່ເມນູ Home ເລື່ອນມາທີ່ກຸ່ມຟອນນີ້, ມາເລືອກໃສ່ຟອນໂຕນີ້, ຄລິກໃສ່ບາດໜຶ່ງ ແລ້ວເລືອກຫາຟອນທີ່ເຮົາຕ້ອງການ. ໃນທີ່ນີ້ອາຈານຈະຍົກຕົວຢ່າງ, ກໍສາມາດມາທີ່ Font Size ໂຕນີ້ໄດ້ ແລ້ວກໍມາຄລິກລູກສອນຊີ້ລົງແບບນີ້, ກໍສາມາດເລືອກເອົາຂະໜາດຟອນທີ່ເຮົາຕ້ອງການ ຫຼືບໍ່ກໍສາມາດທີ່ຈະພິມໃສ່ໄດ້ແບບນີ້ເລີຍ ດັ່ງທີ່ເຮົາຕ້ອງການ, ແລ້ວກົດ Enter ກໍທຳການປ່ຽນຂະໜາດຟອນຂອງເຮົາໄດ້. ຖ້າເຮົາຢາກໃຫ້ຕົວໜັງສືມັນໜາ ມັນອຽງ ຫຼືວ່າມີເສັ້ນຂີດກ້ອງ ກໍສາມາດເຮັດໄດ້ ໂດຍການເລືອກເອົາຂໍ້ຄວາມທີ່ເຮົາຕ້ອງການ, ມາທີ່ຄຳສັ່ງ Home ຄືເກົ່າເນາະ, ແນມຫາຕົວ B ເຂັ້ມແບບນີ້ ຫຼືວ່າເອີ້ນວ່າ Bold ຫຼືວ່າສາມາດຄລິກຄີລັດໄດ້ ກໍຄື Ctrl B ໃນຄີບອດ ກໍສາມາດເຮັດໄດ້, ຄລິກເອົາເພື່ອຕ້ອງການໃຫ້ມັນເປັນຕົວໜາ. ຖ້າຕ້ອງການໃຫ້ມັນເປັນຕົວອຽງ ກໍມາທີ່ຄຳສັ່ງ Italic ນີ້ ກໍຄື Ctrl I ເພື່ອເຮັດໃຫ້ມັນເປັນຕົວອຽງແບບນີ້. ຖ້າຕ້ອງການໃຫ້ມີຂີດກ້ອງ ເຮົາກໍມາທີ່ Underline ຫຼືວ່າ Ctrl U ຢູ່ໃນຄີບອດເປັນຄີລັດ, ມັນຈະມີຂີດກ້ອງແບບນີ້ຂຶ້ນມາ. ນີ້ກໍຄືການເຮັດໃຫ້ມັນເປັນຕົວໜາ, ຕົວອຽງ ແລະກະຂີດກ້ອງ. ຖ້າເຮົາຕ້ອງການໃສ່ສີຕົວອັກສອນ ແລະ ໃສ່ໄຮໄລ ເຮົາກໍສາມາດເຮັດໄດ້ ໂດຍການມາທີ່ປຸ່ມ Home ເລື່ອນເມົາສ໌ໄປທີ່ Font Color ໂຕນີ້, ຄລິກລູກສອນຊີ້ລົງ ເລືອກສີຟອນທີ່ເຮົາຕ້ອງການໄດ້ດັ່ງໃຈແບບນີ້. ຖ້າວ່າຕ້ອງການໃສ່ໄຮໄລ ກໍມາທີ່ Text Highlight Color ໂຕນີ້, ຄລິກລູກສອນຊີ້ລົງ ເລືອກສີໄຮໄລທີ່ເຮົາຕ້ອງການແບບນີ້. ໃນກໍລະນີເຮົາບໍ່ຕ້ອງການຮູບແບບ, ເຮົາຕ້ອງການທີ່ຈະຍົກເລີກ, ເຮົາກໍສາມາດເລືອກເອົາຕົວໜັງສືທີ່ເຮົາຕ້ອງການຍົກເລີກໄດ້. ມາທີ່ Home ມາທີ່ Style ມາຄລິກໃສ່ລູກສອນໂຕນີ້, ເລື່ອນລົງມາ, ມາກົດທີ່ Clear Formatting ແບບນີ້. ສະໄຕຮູບແບບເອກະສານຈະຖືກເຄລຍໄປ, ຍົກເວັ້ນໄຮໄລເນາະ. ຖ້າວ່າບໍ່ຕ້ອງການໄຮໄລໂຕນີ້ ກໍມາທີ່ໄຮໄລຄືເກົ່າ ແລ້ວກໍມາ No Color ໂຕນີ້, ມັນກະຈະຍົກເລີກໄປ. ພຽງເທົ່ານີ້ເຮົາກະສາມາດທີ່ຈະຕົກແຕ່ງເອກະສານເຮົາໄດ້ແລ້ວ. ນີ້ກໍຄືເຄື່ອງມືພື້ນຖານທັງໝົດສຳລັບການຈັດຮູບແບບຕົວອັກສອນ. ຢ່າລືມຝຶກຝົນເຮັດແບບທົດສອບ ເພື່ອເປັນການທົບທວນຄວາມເຂົ້າໃຈ. ແລ້ວພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.